ເປັນແນວໃດຄວາມຮູ້ສຶກ ຊິໄດ້ບ້ານໃໝ່? ດີໃຈ ດີໃຈເນາະ. ໂດຍ. ບືນກະຊິໄດ້ຍໍແລ້ວພີ່ນ້ອງເອີຍ ເຮືອນນ້ອງນ້ຳເພິ່ນກະ ຄວາມຝັນໃກ້ຊິເປັນຈິງແລ້ວ. ແມ່ນ. ບັດນີ້ຄືຊິບໍ່ເຊແລ້ວເນາະບັດນີ້. ລົ້ມແລ້ວບັດນີ້ ບໍ່ໄດ້ເຊແລ້ວ ລົ້ມເລີຍ. ຈັກໂມງອ້າຍບືນໄດ້ຍໍນີ້? ຍໍປະມານຈັກໂມງ? ເຮົາຊ່ວຍໄດ້ 6 ໂມງ ໄດ້ຖ້າທີມງານ. ອໍ ເຈົ້າຂອງເຮືອນວ່າແນວນັ້ນ. ປົກກະຕິເຄີຍຍໍ ອໍ ຍໍແຕ່ເຊົ້າ. ປົກກະຕິກໍຍໍແຕ່ເຊົ້າເນາະ. ຢ່າງທີ່ໄດ້ກໍຍໍແຕ່ເຊົ້າ ກໍຢ່າເຮົາຍໍຄູ່ໜຶ່ງກ່ອນ ສອງຄູ່ຖ້າທີມງານມາ. ໂດຍ. ວ່າຊິຖ່າຍຫຍັງ ຖ່າຍຫຍັງກໍບໍ່ຖ້າ. ເອົາຫຼັກໆໂຕຄູ່ໜຶ່ງ ເອົາແຕ່ນັ້ນເລີຍ. ອໍ ແບບວ່າຕອນເຊົ້ານີ້ຊິຍໍຂຶ້ນກ່ອນຄູ່ໜຶ່ງ. ອໍ ແລ້ວກໍຖ້າທີມງານເພິ່ນມາຄົບກັນພີ່ນ້ອງເອີຍ ຈັ່ງຊິຍໍຂຶ້ນອີກເນາະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວຈອນ Channel ພໍ່ແມ່ພີ່ນ້ອງເອີຍ. ເອົາ ມື້ນີ້ກໍມາເຮືອນນ້ອງນ້ຳເຊຄືເກົ່າ ພໍ່ແມ່ພີ່ນ້ອງເອີຍ. ມື້ນີ້ທາງທີມງານຊ່າງເພິ່ນມາກຶງເສົາພີ່ນ້ອງເອີຍ. ກຶງເສົາມາຈັບແບບຕີນເສົາເນາະມື້ນີ້. ພີ່ນ້ອງເອີຍ ເພິ່ນກໍຂຸດຂຸມໄວ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງເອີຍ. ເພິ່ນກໍຕັ້ງໄວ້ ຕັ້ງເສົາໄວ້ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ມີແຕ່ຊິ ອັນນັ້ນນ້ອຍໆນັ້ນກະ ເທປູນບັດນີ້ ເທປູນ ເທຕີນເສົາພີ່ນ້ອງ. ມື້ນີ້ຊ່າງເພິ່ນມາລົງມືເຮັດເລີຍພີ່ນ້ອງເອີຍ ມື້ນີ້ເນາະ. ໄດ້ເນາະ ລຽງເລີຍກັບເສົາ. ທາງຊ່າງເພິ່ນກຳລັງຕອກແບບໄປເນາະ. ສະບາຍດີເດີ ທາງອ້າຍຊ່າງເພິ່ນເນາະ. ໂດຍ ມື້ນີ້ມາລົງມືມື້ແລກເລີຍມື້ນີ້. ຕີນສົງຕີນເສົາເພິ່ນກະຂຸດໄວ້ແລ້ວແຫຼະພີ່ນ້ອງເອີຍ ຂຸດໄວ້ແລ້ວ ເຄິ່ງໄວ້ແລ້ວແຫຼະເນາະ. ອໍ ມື້ນີ້ອັນນັ້ນເສົາໄວ້ແລ້ວ ມື້ອື່ນໄດ້ຍໍບໍ່ອ້າຍຊ່າງ? ມື້ອື່ນນີ້ໄດ້ຍໍເນາະ ມື້ອື່ນນີ້. ຍໍນີ້ຕ້ອງໃຊ້ຄົນຫຼາຍປານໃດອ້າຍ? ວັນ 20 ປາຍຄົນເນາະ. ອໍ ດຽວນີ້ໄມ້ມັນມາຕໍ່ກັນ. ສະບາຍດີເດີຊ່າງເດີ. ໂດຍ ໂຕ ເຮັດແຕ່ເຊົ້າພຸ້ນບໍ່ນີ້? ແມ່ນ. ມື້ໃຄແນ່ບໍ່ແດດບາດນີ້ເນາະ. ແດດ. ໂອ້ ຕົ້ນແຮງຍາວໆ. ຂ້ອຍກໍຍິນດີນຳຫຼາຍໆ ທີ່ອາກາດເຢັນແລ້ວ. ອາກາດເຢັນບໍ່ຮ້ອນເນາະ. ຈັກກະບານຊຸມເຈົ້າຢູ່ ແຂ່ງແດດ. ໂອ້ ຊິເປັນລົມກໍມີ ກໍບາງຄົນກໍໄດ້. ແດດແຮງ. ເຮັດແປັບດຽວກໍເຂົ້າຮົ່ມ ເຮັດແປັບດຽວເຂົ້າຮົ່ມເລີຍເນາະ. ອັນນີ້ເຮັດເບິດມື້ກໍໄດ້ບາດ. ອາກາດບໍ່ຄ່ອຍແດດຄ່ອຍຮ້ອນປານໃດເນາະ. ທັງຊ່າງທັງທີມງານແລະເຈົ້າ. ຄົບໄວ້ ຄົບໄມ້ໄວ້ພີ່ນ້ອງເອີຍ ຕອກແບບ ຕີນສົງຕີນເສົາເພິ່ນກໍຂຸດໄວ້ແລ້ວແຫຼະພີ່ນ້ອງເອີຍ. ແຕ່ທາງນ້ອງນ້ຳເຊເພິ່ນເຮັດຫຍັງເດ້ນີ້? ກຳລັງເດັດໝາກພິກ. ສະບາຍດີນ້ອງນ້ຳ. ເດັດໝາກພິກໄວ້ອັນ ໃຫ້ທາງຜູ້ຊິມາຍໍເຮືອນມື້ອື່ນກິນ ເພິ່ນວ່າ. ມີແຕ່ໝາກພິກນີ້ເພິ່ນວ່າ. ມີແຕ່ໝາກພິກ. ຂ້ອຍເມືອແລ້ວຂ້ອຍ. ເປີດພາບມາບາດນີ້ ສະບາຍດີເດີ. ມີແຕ່ຮອນດອກເຕັມໄມ້ຕ້ອຍພີ່ນ້ອງເອີຍ. ຮອນດອກ ຮອນດອກແດງ. ຂ້ອຍຈອງເດີຖ້ວຍໜຶ່ງ ເອົາໄວ້ກິນ. ຢ່າເອົາຊາມໜຶ່ງໂລດເຈົ້າ. ຊາມໜຶ່ງ ໄດ້ ໄດ້ ໄດ້. ຕຽມເຄື່ອງຕຽມຂອງໄວ້ເຮັດ ຢູ່ເຮັດກິນມື້ອື່ນພີ່ນ້ອງເອີຍ. ໂດຍ ແມ່ນໆໆ ເຮັດກິນໄດ້ນີ້ ໝາກພິກຄືຫຼາຍແທ້. ຕຳ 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 ຕຳເຮັດອັນລາບເຮັດຫຍັງ? ບໍ່ໄດ້ຈ້ຳ ຈ້ຳກັບເຂົ້າຊື່ ເຮີ້ຍ ຈ້ຳກັບເຂົ້າຊື່ໆ ຈ້ຳກັບເຂົ້າ ນັ້ນແຫຼະ ຂ້ອຍຈຶ່ງວ່າ ເຈົ້າມາຍໍເຮືອນມື້ອື່ນນີ້ ໃຫ້ເຈົ້າກິນໝາກພິກນີ້ແລ້ວວ່າ. ໂອ້ ຂ້ອຍເມືອແລ້ວຂ້ອຍວ່າ. ຖ້າຂ້ອຍຊິກິນໝາກພິກ ຂ້ອຍກິນອັນຫີນກັບເຫຼັກດີກວ່າ. ມີແຕ່ວ່າໃຫ້ວ່ານ້ອຍກັບບ່າວຈອນລະມື້ອື່ນ. ຂ້ອຍ ໂດຍ ໂດຍ ຂ້ອຍຊິໄດ້ກັບກ່ອນຂ້ອຍນະ. ໂດຍ ໂອ້ ຄັກແທ້. ໂອ້ ອັນນີ້ບໍ່ ເພິ່ນວ່າມີພິກກິນພິກ ມີເກືອກິນເກືອ. ແມ່ນ ອັນນີ້ແລ້ວ ສົມຄັກອີ່ຫຼີບາດນີ້. ອັນນີ້ບັດມີ ອັນນີ້ບັດມີແຕ່ພິກ. ເກືອມີບໍ່ ເກືອ? ເກືອມີແລ້ວ. ໂອ້ ໄຄຢູ່ຈ້ະ ພໍຊິໄດ້ເຜັດ ແລ້ວກໍແຈະເກືອໄປນຳ. ແມ່ນ ພໍໄດ້ຫາຍເຜັດເນາະ. ໂດຍ. ກິນແລ້ວກໍຜູ້ແລກບໍ່ໄດ້ຫຼັ່ງໄປໂຮງໝໍຍາວໆແລ້ວ. ໄປເບິ່ງໄສ້ວ່າຜູ້ໃດຊິຢູ່ ຜູ້ໃດຊິຍັງ ໄສ້ມັນຊິດີເນາະ. ໂດຍ. ບໍ່ລອດເດ້ ບໍ່ລອດ ກິນເບິດນີ້ກໍຮູ້ເລື່ອງ. ມື້ອື່ນໄດ້ຫຍັງສູ່ພວກຊ່າງເພິ່ນກິນ ຍໍເຮືອນມື້ອື່ນ? ໝາກເຜັດ ເນາະ ຍາມໃດກໍມີແຕ່ໝາກເຜັດ. ເດ້ ຂ້ອຍເຫັນຢູ່ນະ ລຸນໆຫຼາຍໆຢູ່ ແລ່ນຈັບໄຟຂອງຢາເນາະ. ຈັບ ບໍ່ແມ່ນຂອງເຈົ້າແຫຼະ. ແມ່ນ ຂອງເຈົ້າບໍ່ມີເລີຍ ຂອງເຈົ້າ ບໍ່ມີ. ຢືມເພິ່ນກ່ອນກໍໄດ້. ໃຜຊິໃຫ້ຢືມ? ໃຫ້ບ່າວຢືມໃຫ້ ໄດ້ ຢືມມາເຄິ່ງໂຕ ພາເຄິ່ງໂຕໄປກິນ ໄປກິນເຫຍື່ອ. ຄືເຮືອນນ້ອງນ້ຳເພິ່ນກໍບໍ່ໄດ້ລ້ຽງເປັດລ້ຽງໄກ່ໄວ້ເນາະພີ່ນ້ອງ. ລ້ຽງຄືກັນ ມັນຕາຍ. ລ້ຽງຄືກັນບໍ່? ຕິດໂຄວິດ ຕິດໂຄວິດ. ໝາກພິກເອົາມາໃສນີ້ ຊື້ເອົາບໍ່ນີ້? ຊື້ເອົາ. ພິກແຫ້ງພີ່ນ້ອງ. ເປັນນ້ຳເຂົ້າປຸ້ນແດງຄັກນີ້ບໍ່ຈອຍ? ແມ່ນ. ພິກແດງຄັບ ນ້ຳແດງໃສ່. ເຈົ້າບໍ່ຢາກເດັດບໍ່? ເດັດບໍ່? ຂ້ອຍເດັດເຄິ່ງໜຶ່ງເດ້ ຂ້ອຍເດັດເຄິ່ງໝາກ ເຄິ່ງໝາກເລີຍ. ຟ້າວເດ້ ອ່ອນໄວ ອອກເປັນຫົວ ເປັນຫົວ. ບໍ່ມີແນວກິນກໍຂົ້ວໄຂ່ແຫຼະ ສູ່ ຂົ້ວໄຂ່ຫັ້ນແຫຼະ ທີມງານສູ່ຊ່າງເພິ່ນກິນ. ປາຕິດຄຸກນຳ ປາຕິດຄຸກນຳ. ແມ່ນ. ໂອ້ ອໍ ປາຕິດຄຸກ ປາກະປ໋ອງ. ແມ່ນ. ປາຕິດຄຸກ ພີ່ນ້ອງ. ກັບຕິດລູກບຸລິຈົນເປື່ອຍເນາະ ເປື່ອຍຄັກເປື່ອຍແນ່ ເລີຍກ້າງກໍຈະບໍ່ຍັງ. ເປັນແນວໃດຄວາມຮູ້ສຶກ ຊິໄດ້ບ້ານໃໝ່? ດີໃຈ ດີໃຈເນາະ. ໂດຍ. ມື້ອື່ນກໍຊິໄດ້ຍໍແລ້ວພີ່ນ້ອງເອີຍ ເຮືອນນ້ອງນ້ຳເພິ່ນກໍ ຄວາມຝັນໃກ້ຊິເປັນຈິງແລ້ວ. ແມ່ນ. ບັດນີ້ຄືຊິບໍ່ເຊແລ້ວເນາະບັດນີ້. ລົ້ມແລ້ວບັດນີ້ ບໍ່ໄດ້ເຊແລ້ວ ລົ້ມເລີຍ. ພາຍຸມາເດ້ ມັນຮຸບ. ຄັນແລ້ວເລີຍ ຊິມານອນບໍ່ຢູ່ພີ້ ຫຼືວ່າຊິຍັງໄປນອນຢູ່ພຸ້ນ? ມານອນແຫຼະ ມີເຮືອນແລ້ວ. ໂອ້ ເຮືອນແລ້ວ ແລ້ວມານອນຢູ່ພີ້ແລ້ວບັດນີ້ເນາະ. ໂດຍ. ຢ້ານວ່າມີເຮືອນໃໝ່ແລ້ວກໍຢ້ານມັນເກົ່າ ໄປນອນເຮືອນຜູ້ອື່ນ ຢ້ານມັນເກົ່າ ບໍ່ຕ້ອງນອນວ່າຊັ້ນ. ຢ້ານເຮືອນເກົ່າເນາະ. ຢ້ານແປ້ນເສີກ ຍ່າງໄປຍ່າງມັນຊິເສີກ. ໄປນອນເຮືອນຄົນໃໝ່ວ່າຊັ້ນ ຈັກເຂົາຊິວ່າຈັ່ງໃດເນາະ. ຂ້ອຍຢ້ານບໍ່ຍັງຢູ່ເຮືອນເຈົ້າ ຄັນແມ່ນເຈົ້າໄປນອນເຮືອນຄົນອື່ນ ເຈົ້າຊິມາຈູດ ຄົນຕີພີ່ນ້ອງເນາະ. ເຮືອນຫຼັງ ທີ່ໄດ້ເຮືອນຫຼັງນີ້ແຫຼະ ຕ້ອງຕິດຕັບອິດກະແຮງຢູ່ເນາະ ພີ່ນ້ອງ ກໍຄ່ອຍລົງຈັກຊິຕິດບໍ່ຕິດກໍ ເດັດເບິດນີ້ແລ້ວບໍ່ນ້ອງນ້ຳນີ້? ອໍ ມາ ຊິເດັດຊ່ອຍນີ້ມາ ເດັດຊ່ອຍນ້ອງນ້ຳເພິ່ນກ່ອນພີ່ນ້ອງເອີຍ. ຊິກິນຊ່ອຍບໍ່? ຂ້ອຍບໍ່ໃຫ້ຢູ່. ຕຽມກັບເຂົ້າກັບນ້ຳໄວ້ ຕຽມກັບເຂົ້າກັບນ້ຳໄວ້ມື້ອື່ນ. ມີຄັນດົກ ໂດຍ ສະບາຍດີ. ເອົາຝາກນ້ອງນ້ຳກ່ອນ ອັນນັ້ນ ໂດຍ ເອົາເອັມຮ້ອຍເຈົ້າກໍກິນແລ້ວເດີ ຄັນເຈົ້າຢາກເດີ. ບິກໂຟ ບິກໂຟກໍມີ. ເຄີຍກິນບໍ່? ເຈົ້າແນວຝາກໃຫ້ເພິ່ນແມ່ ເຮົາຂອງຝາກນ້ອງນ້ຳ ນີ້ແນວຝາກລາວ ເອົາໃຫ້ແມ່. ມາ ຂ້ອຍຊິກິນນີ້ນະ. ກິນເລີຍ ຮອດດອກ. ເຈົ້າໃຫ້ລາວຊີມດູ. ຊີມເບິ່ງ ນ້ອງນ້ຳໜ້ອຍໜຶ່ງ. ມີແຕ່ລະເບີດໃໝ່. ຖາມຕີນເສົາແລ້ວກໍເນາະ ຊິຕື່ນເຕັ້ນເນາະ ນ້ອງນ້ຳເນາະ. ດີໃຈເດ້ ດີໃຈແລ້ວເນາະ. ໂດຍ. ມື້ອື່ນນີ້ຄືຕ້ອງໄປຫາຄົນມາຍົກຫຼາຍຄົນຢູ່ແລ້ວນີ້ເນາະ. ໂດຍ. ເປັນຈັ່ງໃດເນາະ ໄດ້ຫຍັງອັນສູ່ເພິ່ນກິນເນາະ? ກິນໄຂ່ ທອດໄຂ່. ໂອ້ ທອດຫຼາຍໆເດີ. ໂດຍ. ຊິຕຳໃຫ້ໝາກຫຸ່ງ. ຕຳໝາກຫຸ່ງພ້ອມ ໂອເຄ. ໂດຍ ບ່າວຈັນໄດ້ຕຳໄດ້ ຂ້ອຍບໍ່ໄດ້ຮັບເດ້ ຂ້ອຍເປັນຕຳ. ບ່າວຈັນວ່າຊິຕຳໃຫ້. ອ້າຍກັບມື້ອື່ນໄດ໋ ຍົກເຮືອນເຈົ້າແລ້ວແຫຼະ ອ້າຍກັບ. ໂດຍ. ກັບແລ້ວກໍມື້ໃໝ່ພຸ້ນແຫຼະມາໃໝ່ເນາະ ພີ່ນ້ອງເນາະ ມາເປັນອາທິດກໍໄດ້ເນາະ ເມືອກ່ອນພີ່ນ້ອງເນາະ ເມືອຕັ້ງຫຼັກກ່ອນ ຫຼັກລົ້ມ ຫຼັກລົ້ມແລ້ວ ກະເປົາແບແລ້ວ ກະເປົາແບແຮງແລ້ວເນາະ ຂໍໂທດຂໍອະໄພເດີພີ່ນ້ອງເດີ ແມ່ນ ເພາະວ່າຊ່ວງນີ້ຮ້ອນໜາວ ອາກາດຄືເປັນແນວນີ້ເນາະ ປ່ຽນຕະຫຼອດເນາະ ແມ່ນ ໂອ້ ປັບໂຕບໍ່ທັນອີ່ຫຼີເດ້ພີ່ນ້ອງ ແບບບາງທີກໍເຫັນບໍ່ມື້ນັ້ນ ຮ້ອນ ຮ້ອນອີ່ຫຼີຫຼໍ ແມ່ນ ເມື່ອວານນີ້ບັດໜາວບາດນີ້ ມື້ນີ້ກໍໜາວອີກມື້ນີ້ ສະແງດ ສະແງດ ສະແງດເລິກເບິ່ງນະ ໜາວບໍ່ໃສ່ເສື້ອຕົວດຽວນ້ອງເນາະ ຂ້ອຍກໍງຶດເພິ່ນຄືກັນ ແມ່ນ ເວລາຍາມໜາວໃສ່ເສື້ອສອງໂຕ ບັດຍາມຮ້ອນໃສ່ເສື້ອສາມໂຕ ສະແງດ ສາມສີ່ໂຕພຸ້ນໄດ໋ລາວໃສ່ ເອີເນາະ ແປກຢູ່ເດ້ຄົນພີ່ນ້ອງເນາະ ເອົາໆໆເນາະ ມັນຮ້ອນ ມັນຮ້ອນກໍເລີຍໃສ່ເສື້ອຫຼາຍ ແມ່ນ ຄັນບໍ່ໄດ້ໃສ່ເສື້ອຫຼາຍ ມັນ ຄັນໜາວນີ້ ໃສ່ຫຼາຍມັນ ເຢັນ ໃສ່ເສື້ອແລ້ວກໍຕຸ້ມຜ້ານຳຂ້ອຍຄັນໜາວ ວ້າ ເນາະ ຄັນຮ້ອນນີ້ກໍຖອດອອກມາເລີຍຂ້ອຍ ເອີ ແນວມັນເລີຍ ໂອ້ ເຮົານີ້ເນາະ ມື້ອື່ນບ່າວຈັນເນາະ ຊິຕຳບັກຫຸ່ງເນາະ ໂດຍ ບ່າວຈັນຮັບແລ້ວ ຫາບັກຫຸ່ງເດີ ຊິຕຳໃຫ້ ມີແລ້ວບໍ່? ຕອນແລງກ່ອນຈັ່ງໄປຫາ ບໍ່ ຈະຕຳບໍ່ເປັນບໍ່? ກໍວ່າຊິກິນສີມືເຈົ້າໄດ້ນີ້ ມັນບໍ່ແຊບ ໂອ້ ແຊບບໍ່ແຊບ ເປັນ ແຕ່ມັນບໍ່ແຊບ ບໍ່ແຊບ ບໍ່ແຊບກໍກິນ ແມ່ນ ລອງສີມືນ້ອງນ້ຳເບິ່ງ ໂດຍ ຕົກໃຈສຽງເລີຍ ບໍ່ ກີ້ນີ້ສຽງເພງລອຍມາແຕ່ພຸ້ນ ຂ້ອຍຄິດວ່າເປັນສຽງເພງ ສຽງເພງມັນຢູ່ໃກ້ພີ່ນ້ອງ ຢ້ານຕິດລິຂະສິດເນາະ ແມ່ນ ດີແລ້ວລາວເອົາກົບຫຼົບໃຫ້ພີ່ນ້ອງເນາະ ອັນກົບສຽງເທົ່ານັ້ນພີ່ນ້ອງເນາະ ມັນແຮງກວ່າ ແລ້ວມາຖູຕຽງນີ້ກໍໄດ້ ດັງສຽງ ມື້ນີ້ມີຫຼາຍຄົນເຂົ້າມາຫາເນາະ ຄົບທີມແລ້ວລະວ່າ ແມ່ນ ຍັງເຫຼືອແຕ່ໃຜຍັງບໍ່ມາ ລຸງເຮີມ ລຸງເຮີມຍັງບໍ່ມາ ລຸງເຮີມຍັງບໍ່ເຫັນເນາະ ໂດຍ ບ່າວຕູນ ບ່າວບຸນ ບ່າວ ມາໝົດ ຈັນ ບ່າວເພິ່ງ ບ່າວອີຫຍັງ ລຸງໜວດ ໂດຍ ລຸງໜວດກໍມາ ມື້ນີ້ກໍບ່າວຈອນ ບ່າວນ້ອຍ ບ່າວໄລ ໂດຍ ບ່າວລາວສະຕູດິໂອ ໂດຍ ມື້ອື່ນເຮົາພໍ້ກັນເຮົາ ມື້ອື່ນຊິມາຍົກບ້ານຊ່ອຍຈັກໂມງ? ມື້ອື່ນນີ້ຊິບໍ່ໄດ້ພໍ້ແລ້ວຂ້ອຍນີ້ ເອົ້າ ໂດຍ ເດີນທາງກັບກ່ອນ ໂດຍ ເດີນທາງກັບກ່ອນເນາະ ໂດຍ ເອີ ກໍຄືແບບ ຄືວ່າແຫຼະ ວຽກ ໂດຍ ຖ້າແບບເພິ່ນເລັ່ງດ່ວນກໍບໍ່ເປັນຫຍັງ ກໍເມືອ ວຽກເນາະ ແມ່ນ ກໍໄດ້ ກະທັນຫັນນະ ທີແລກກໍວ່າຊິຢູ່ຖ້າຍໍບ້ານນ້ອງນ້ຳເພິ່ນນຳນີ້ແຫຼະພີ່ນ້ອງ ແຕ່ວ່າ ໂດຍ ທາງບ້ານເພິ່ນໂທມາ ໃຫ້ກັບເນາະ ກໍເລີຍກັບກ່ອນເນາະ ກຳລັງຫັນຢາກດ່ວນເລີຍເນາະ ຕີກົງ ໃສ ຄືບໍ່ເຫັນໃສ່ຖົງມື ອັນເບັດເດັດບັກພິກຕອນນັ້ນຄືເຫັນໃສ່ຖົງມື ມັນບໍ່ໄດ້ແດດ ມື້ນີ້ບໍ່ໃສ່ ມັນບໍ່ໄດ້ຮ້ອນ ຂະມັງບໍ່? ເດັກມັງ ບໍ່ ລາວວ່າຖ້າມັນແດດລາວຊິໃສ່ຖົງມື ມັນເຢັນລາວບໍ່ໃສ່ ມັນບໍ່ໄດ້ຮ້ອນເນາະ ແປກເດ້ນ້ອງນ້ຳນີ້ພີ່ນ້ອງເອີຍເນາະ ບໍ່ໄດ້ ທາງນີ້ກໍເກືອບທຸກຄົນນະ ທຸກຄົນເລີຍ ຂ້ອຍເຫັນນະ ຄັນອາກາດຮ້ອນນະ ໃສ່ຖົງມືຖົງຫຍັງເລີຍຕິ ແມ່ນ ຂ້ອຍເຫັນທາງນ້ອງແພນມື້ນັ້ນມັນຮ້ອນ ໃສ່ເສື້ອພໍດີຫ້າໂຕ ບ້າ ຂ້ອຍລະວ່າ ແມ່ນ ນ້ອງແພນ ນ້ອງແພນກໍໃສ່ເສື້ອຄຸມ ຂ້ອຍລະວ່າ ຕົວເອງຊິເປັນລົມ ຂ້ອຍທ້ວງ ເອົ້າ ເຈົ້າຄືອ້ວນແທ້ ອ້ວນໃສ່ເສື້ອຫຼາຍ ໃສ່ເສື້ອຫຼາຍໂຕ ເສື້ອຫຼາຍໂຕ ເສື້ອໝົດຫ້າໂຕ ເພິ່ນວ່າເຢັນເພິ່ນນະ ສາມສອງແພກັນໃສ່ ມາອີກແລ້ວ ມື້ແລງຊິນອນຫຼັບຢູ່ບໍ່ນ້ອງນ້ຳ? ນອນຫຼັບ ສຽງດົນຕີມາອີກແລ້ວ ນອນຫຼັບແລ້ວ ເອົ້າ ຄິດວ່າຢ້ານຄິດນຳເຮືອນ ບໍ່ຄິດເດ້ ຕອນນັ້ນຄິດຢູ່ ຕອນໃດ? ຕອນນັ່ງອັນນັ້ນ ເຮືອນເຊນັ້ນ ໂດຍ ເອີ ພີ່ນ້ອງເອີຍເນາະ ອັນນີ້ກໍດີແລ້ວເນາະ ເພິ່ນໄດ້ເຮືອນໄດ້ຊານພີ່ນ້ອງເນາະ ເພາະວ່າເພິ່ນກໍຢູ່ມາເຮືອນເຊນີ້ປະມານ 6-7 ປີເນາະ ໂດຍ ທີ່ຊຸມພໍ່ກັບແມ່ຢູ່ຫັ້ນນະ ເອົ້າ ນ້ອງນ້ຳ ໂດຍ ຂອງຝາກ ຂອບໃຈເດີ ຝາກຂ້ອຍນຳເດີ ໂດຍ ເອົ້າ ຊິຍົກຕໍ່ ຂອງຝາກ ແມ່ນ ໃສ່ກໍ ແມ່ນຮອດດອກອັນນີ້ແຫຼະ ຮອດດອກບໍ່? ກິນເຂົ້າທ່ຽງນະບໍ່ມື້ນີ້? ກິນແລ້ວ ກິນແລ້ວ ໂດຍ ໄດ້ຫຍັງກິນ? ກິນປາ ທາງຊ່າງເພິ່ນກິນແລ້ວບໍ່? ກິນໝົດແລ້ວ ໂອ້ ເອີ ໂດຍ ຊ່າງເພິ່ນມາແຕ່ເຊົ້າພຸ້ນບໍ່ນີ້? ໂດຍ ມາແຕ່ເຊົ້າພຸ້ນ ບໍ່ ລາວມາແຕ່ເຊົ້າແຮງ ແຕ່ລາວເຮັດແປັບດຽວນີ້ ມັນຄືແບບເນາະ ແລ້ວແຫຼະ ຍັງວ່າຊ່າງເພິ່ນເຮັດໄວເນາະ ມາເຄິ່ງ ຕີນຊົງຕີນເສົາ ແລ້ວຮຽບຮ້ອຍ ອັນພວກເຫຼັກນະ ມັນຢູ່ນຳເສົາ ເສົາມັນບໍ່ຢາກຕົງປານໃດ ລາວກໍເລີຍວ່າຊິຕັດເຫຼັກອອກ. ເລີຍວ່າ ເອີ ແລ້ວແຕ່ເຈົ້າ ເຈົ້າແບບອັນນັ້ນເຈົ້າກໍເອົາອອກ ໃຫ້ມັນບໍ່ທ່ຽງ. ເພາະວ່າມັນມີໂຕມີເຫຼັກ ໂຕບໍ່ມີເຫຼັກແດ່ເນາະ. ແມ່ນໆ ເຮົາຢາກແຈ້ງເນາະ ກໍຕັດແລ້ວແຫຼະ ບອກລາວແລ້ວ. ແຕ່ວ່າອັນນັ້ນກໍຂາດ ໄມ້ກໍຂາດ ໄມ້ຂາດບໍ່? 5 ຄູນ 10 ຂາດປະມານ 40 ໂຕແລ້ວ. ໂອ້ ຫຼາຍຢູ່ ຍັງຫຼາຍຢູ່ເນາະ. ຂາດຫຼາຍຢູ່. ຄືຕອນນີ້ບໍ່ຮູ້ວ່າທາງບ່າວຈັນເພິ່ນມີງົບບໍ່ ຫຼືວ່າຈັ່ງໃດ ທາງໝູ່ຄູ່ແຕ່ລະຄົນຫັ້ນນະ. ຄະແນນວ່າໝູ່ຄູ່ມີເທົ່ານັ້ນເທົ່ານີ້ແຫຼະ ເຮົາກໍຊິເອົາເງິນທີ່ສ່ວນທີ່ເຫຼືອທີ່ວ່າເຫຼືອຈາກຄ່າສ້າງຫັ້ນແຫຼະ ເຮົາຊິເອົາໃຫ້ໝູ່ຫັ້ນນະ. ເຮົາມີຢູ່ເງິນ ບໍ່ມີກໍມີບໍ່ຫຼາຍແຫຼະ ເພາະວ່າປາຍມັນເດ້. ຂອງເຮົາກໍເຫຼືອແຕ່ຄ່າສ້າງແຫຼະຕອນນີ້ ແລ້ວກໍເງິນຈຳນວນໜຶ່ງທີ່ວ່າມັນ ແມ່ລາວໃຫ້ຊື້ເຂົ້າຊື້ ຕອນນັ້ນຊື້ແພບັດແພ ແລ້ວກໍຊື້ປີ້ງກຸ້ງປີ້ງໄກ່ເດ້ ຕອນເຮົາມາເດ້. ຊື້ເຂົ້າເດ້ເນາະ. ເນາະ ໃຫ້ທາງ ໂດຍ ອາຈານ ໂດຍ ໂດຍ ຄຸຍກັບນ້ອງນ້ຳເພິ່ນໄປກ່ອນ ໄປຍ່າງເບິ່ງ ໄປຍ່າງເບິ່ງ ທາງຊ່າງເພິ່ນນັ້ນກ່ອນ. ໂອ້ ດຽວເຈົ້າສະຫຼັດໂດຍສານເມື່ອໄຫຮ່. ສະບາຍດີເດີນ້ອງນ້ຳເດີ. ສະບາຍດີ. ຂໍໄມແດ່ ນ້ຳພີ່ນ້ອງເນາະ ວັນທີ່ນ້ອງນ້ຳລໍຄອຍເນາະ ກໍມາແລ້ວເນາະ ມື້ອື່ນພີ່ນ້ອງເອີຍເນາະ ຍົກບ້ານໃໝ່ນ້ອງນ້ຳພີ່ນ້ອງເອີຍເນາະ. ຕອນນີ້ກໍກະກຽມຢູ່ພີ່ນ້ອງເນາະ ກະກຽມເດັດອັນໝາກພິກຢູ່ ເດັດຂວັນມັນພີ່ນ້ອງເອີຍເນາະ. ຊິເອົາໄວ້ຕຳໝາກຫຸ່ງເນາະ ຕຳໝາກຫຸ່ງເນາະ ແລ້ວກະທອດໄຂ່ນຳເນາະ. ເຈົ້າເປັນຄົນທອດໄຂ່? ບໍ່ໄດ້ ບໍ່ເປັນ. ທອດໄຂ່ກໍບໍ່ເປັນ. ມັນເປັນ ແຕ່ມັນບໍ່ແຊບ. ໂອ້ ເອົາໃສ່ແປ້ງນົວເກືອ ຊິເປັນຈັ່ງໃດ ແຊບຄືເກົ່າແຫຼະ. ແມ່ນ ໄປຢູ່ເຮືອນໃຜຈະເຮັດໃຫ້ກິນ? ບາງເທື່ອອີ່ແມ່ ບາງເທື່ອຂ້ອຍ. ພີ່ກໍເຮັດເອົາເອງເນາະ. ໂດຍ. ກະແນມເຮັດເອົາເອງ ເຮົາຢາກແຊບເຮົາກໍໃສ່ແຊບ ໃສ່ໃຫ້ມັນຫຼາຍໆ ແປ້ງນົວກໍໄດ້ ເກືອ ກະແນມຢ້ານມັນເຄັມກໍໃສ່ນ້ອຍໆ. ຂ້ອຍຍັງບໍ່ໄດ້ເຄີຍກິນສີມືນ້ອງນ້ຳຈັກເທື່ອພີ່ນ້ອງເນາະ ແຕ່ຮູ້ຈັກກັນມາພີ່ນ້ອງເນາະ ກໍມີແຕ່ວ່າເວລາຊິກັບບ້ານກິນເຂົ້າກ່ອນເດີ ຢູ່ກິນເຂົ້າກ່ອນເດີ. ໂດຍ. ແລ້ວເພິ່ນຊິເຮັດຫຍັງໃຫ້ກິນພີ່ນ້ອງເນາະ. ມື້ນີ້ກໍກິນໄປແລ້ວລະວະ ເຂົ້າກິນກ່ອນໝູ່ເລີຍເນາະ. ຊຸມເຮົາກໍໄປຂຶ້ນບ້ານນັ້ນສາວມອນມາ ກໍກິນເຂົ້າມາແລ້ວແຫຼະພີ່ນ້ອງເນາະ. ປະມານນີ້ແຫຼະພີ່ນ້ອງເນາະ ມື້ນີ້ເນາະ ອັບເດດໃຫ້ເບິ່ງນຳກັນສ່ຳນີ້ພີ່ນ້ອງ. ມື້ອື່ນຈັ່ງວ່າກັນອີກເທື່ອໜຶ່ງ. ຊ່າງເພິ່ນກໍຊິມາເຮັດເລື້ອຍໆແຫຼະບາດນີ້ພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນຍົກເຮືອນຍົກຊານນ້ອງນ້ຳຂຶ້ນ ແລ້ວກໍຕ້ອງມີການປ່ຽນແປງຫຼາຍຢ່າງແຫຼະບາດນີ້ເນາະ. ຊ່າງແຫຼະພີ່ນ້ອງເອີຍເນາະ. ໄມ້ມັນກໍຊິ ອໍ ກໍຊິຍ້າຍຕີນເສົາພີ່ນ້ອງ. ໂອເຄເດີນ້ອງນ້ຳເດີ. ໂດຍ. ດຽວຈັ່ງວ່າກັນໃໝ່ເດີນ້ອງເດີ. ໂດຍ. ດີໃຈນຳເດີ. ໂດຍ. ຍິ້ມໄປເປີຍ ຂອບໃຈເດີ ເນາະ. ຍິ້ມແລະດີໃຈ. ເດັດໝາກພິກ ຕົວໃຫຍ່ນີ້ໃສ່ໃຫ້ຢູ່ສະເໝີກັນເລີຍເນາະ. ໃຊ່ ໄອ້ເຄີຍລະ ໂດຍ. ພີ່ນ້ອງ ຊ່າງມື້ນີ້ເພິ່ນກໍມານັ້ນ ຕີນຊອງຕີນເສົາຕຽມໄວ້ເນາະ. ຈັກໂມງອ້າຍບືນໄດ້ຍໍນີ້? ຍໍປະມານຈັກໂມງ? ເຮົາເຄີຍໄດ້ 6 ໂມງ ເປັນທ່າທີມງານ. ອໍ ເຈົ້າຂອງເຮືອນວ່າແນວນັ້ນ. ປົກກະຕິເຄີຍຍໍ. ອໍ ຍໍແຕ່ເຊົ້າ. ປົກກະຕິກໍຍໍແຕ່ເຊົ້າເນາະ. ຢ່າງທີ່ໄດ້ກໍຍໍແຕ່ເຊົ້າ ກໍຢ່າໃຫ້ຍໍຄູ່ໜຶ່ງກ່ອນ. ສອງຄູ່ທ່າທີມງານມາ. ໂດຍ. ວ່າສຶກສາຫຍັງ ທ່າຫຍັງກໍບໍ່ທ່າ. ເອົາຫຼັກໆໂຕຄູ່ໜຶ່ງ ເອົາແຕ່ນັ້ນເລີຍ. ອໍ ແບບວ່າຕອນເຊົ້ານີ້ຊິຍໍຂຶ້ນກ່ອນຄູ່ໜຶ່ງ. ອໍ ແລ້ວກໍຖ້າທີມງານເພິ່ນມາຄົບກັນພີ່ນ້ອງເອີຍ ຈັ່ງຊິຍໍຂຶ້ນອີກເນາະ. ໂດຍເນາະ ເອົາລະພີ່ນ້ອງເອີຍ ມື້ນີ້ກໍຊ່າງເພິ່ນມານັ້ນຕີນເສົາໄວ້ກ່ອນພີ່ນ້ອງເອີຍ. ບືນເພິ່ນຊິໄດ້ຍໍຂຶ້ນແຕ່ເຊົ້າເນາະ. ເປັນນ້ອງນ້ຳເພິ່ນກະບືນກໍຊິໄດ້ຍົກຍໍຂຶ້ນແລ້ວພີ່ນ້ອງເອີຍ. ຈັ່ງໃດກໍດີໃຈນຳທາງນ້ອງນ້ຳເພິ່ນຫຼາຍໆ ພີ່ນ້ອງເອີຍ ຊິໄດ້ເຮືອນຫຼັງໃໝ່ແລ້ວເນາະ. ຄວາມຝັນເລີ່ມຊິເປັນຈິງແລ້ວພີ່ນ້ອງເອີຍ. ຫ້ອງນ້ຳເພິ່ນກະ ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ກໍບ່າວຈອນຊິຂໍຈົບຄລິບເອົາໄວ້ສ່ຳນີ້ກ່ອນເດີ. ກໍຝາກກົດໄລ ກົດແຊ ກົດຕິດຕາມ ກໍເປັນກຳລັງໃຈໃຫ້ບ່າວຈອນນຳເນາະ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ ສະຫວັດດີພີ່ນ້ອງ.